ສະບາຍດີ, ມື້ນີ້ຈະມາສອນກ່ຽວກັບຊະນິດຂອງເກືອ ແລະ ການອ່ານຊື່ຂອງເກືອແຕ່ລະຊະນິດ. ເກືອແບ່ງອອກເປັນສີ່ຊະນິດຄື ເກືອອາຊິດ ຕົວຢ່າງ ນາຕີຮີໂດຊູນຟາດ, ເກືອບາເຊີ ເຊັ່ນ ມາເຢຊີອອມຮີໂດຣອກຊິດ ຄລໍລົວ, ເກືອຈາວ ກາລີຄລໍລົວ, ເກືອຊ້ອນຄູ່ ນາຕີກາລີກາກໂບນັດ. ອັນນີ້ເຮົາຈຳແນກງ່າຍໆ ເຮົາຈື່ວ່າຖ້າເກືອໃດທີ່ມີຮີໂດຢູ່ນຳແບບນີ້ ເຮົາຈະເອີ້ນວ່າເກືອອາຊິດ ແລະ ເກືອໃດທີ່ມີໂອເຮັດຢູ່ນຳແບບນີ້ ເຮົາຈະເອີ້ນວ່າເກືອບາເຊີ. ເກືອໃດທີ່ມີໂລຫະຊະນິດໜຶ່ງ ຫຼືວ່າໂລຫະພຽງແຕ່ຊະນິດດຽວນີ້ ຈັບກັບຫ້າອາຊິດ ເຮົາຈະເອີ້ນວ່າເກືອຈາວ ແລະ ເກືອໃດທີ່ມີໂລຫະສອງໂຕ ຫຼືວ່າຫຼາຍໂຕຂຶ້ນໄປຢູ່ນຳກັນ ເຮົາຈະເອີ້ນວ່າເກືອຊ້ອນຄູ່ເນາະ. ອັນນີ້ກໍຄືວິທີເຮົາຈຳແນກງ່າຍໆວ່າເກືອນີ້ມີສີ່ຊະນິດຄືແບບນີ້ເນາະ. ລາຍລະອຽດຕໍ່ໄປເຮົາຈະໄປອ່ານຊື່ຂອງເກືອແຕ່ລະຊະນິດ. ການອ່ານຊື່ຂອງເກືອ ຕົວທີໜຶ່ງນີ້ອ່ານວ່ານາໂຕຣີອອມແປກນີຕັດ, ຕົວທີສອງກໍກາລີອອມນີຕັດ, ຕົວທີສາມກໍລີຕີອອມນີຕິກ, ຕົວທີສາມກໍການຊີອອມແປກຊູນຟາດ, ຕົວທີຫ້າກໍນາໂຕຣີອອມຊູນຟາດ. ມາເຢຊີອອມຊູນຟິດ, ສັງກະສີປີໂລຊູນຟາດ, ກາລີອອມທີໂອຊູນຟິດ, ນາໂຕຣີອອມດີທີໂອນິດ, ລູບີລີອອມດີຊູນຟິດ, ລີຕີອອມຮີໂປຊູນຟິດ, ເຫຼັກສອງເຕຕຣາທີໂອນັດ, ການຊີອອມແປກຟອດສະຟາດ, ນາໂຕຣີອອມຟອດສະຟາດ, ກາລີອອມຟອດສະຟິກ, ກາລີອອມປີໂລຟອດສະຟາດ, ນາໂຕຣີອອມຮີໂປຟອດສະຟິກ, ກາລີອອມອາເຊຕັດ, ລີຕີອອມອານຕີໂມນັດ, ອາລູມີນີອອມອານຕີໂມນິກ, ກາລີອອມອານຕີໂມນິດ, ນາໂຕຣີອອມອາເຊນັດ, ກາລີອອມໂບລັດ, ເງິນໂບຣມັດ, ເຊີຊີອອມໂບຣມິດ, ກາລີອອມກາກໂບນັດ, ນາໂຕຣີອອມກາກໂບນັດ. ອັນນີ້ແມ່ນນາໂຕຣີອອມກາກໂບນິດເນາະ, ຕົວນີ້ຂຽນຜິດເດີ, ອັນນີ້ເປັນນິດເນາະ. ຕໍ່ໄປ ມາເຢຊີອອມແປກກາກໂບນັດ, ນາໂຕຣີອອມຮີໂປຄລໍລິດ, ກາລີອອມຄລໍລິດ, ບາລີອອມຄລໍລັດ, ກາລີອອມແປກຄລໍລັດ, ສັງກະສີແປກໂຄຣມັດ, ນາໂຕຣີອອມໂຄຣມັດ, ລີຕີອອມໂຄຣມິດ, ກາລີອອມດີໂຄຣມັດ, ນາໂຕຣີອອມຊີອານັດ, ນາໂຕຣີອອມຊີຕຣັດ, ກາລີອອມດີຢູເຣນັດ, ນາໂຕຣີອອມແປກຟູອໍລັດ, ລີຕີອອມຟູອໍລັດ, ນາໂຕຣີອອມຟູອໍລິດ, ເຊີຊີອອມຮີໂປຟູອໍລິດ, ການຊີອອມຮີໂປໂບຣມິດ, ນາໂຕຣີອອມຮີໂປກາກໂບນິດ, ນາໂຕຣີອອມອີໂອດັດ, ກາລີອອມອີໂອດິດ, ກາລີອອມມັງການັດ, ກາລີອອມແປກມັງການັດ, ນາໂຕຣີອອມເມຕາສະຕານນັດ, ກາລີອອມຊີລິຊັດ ຫຼືວ່າເຮົາອາດຈະເອີ້ນວ່າກາລີອອມຊີລິກັດກໍໄດ້ເນາະ ຕົວນີ້, ນາໂຕຣີອອມຊີລິຊິກ, ລີຕີອອມຊີລິຄໍຟູອໍລັດ, ນາໂຕຣີອອມເຕລູລັດ, ກາລີອອມເຕລູລິກ, ການຊີອອມເຕຕຣາໂບລັດ, ມາເຢຊີອອມຕີຕານັດ, ກາລີອອມຕັງສະຕັດ, ນາໂຕຣີອອມຢູລານັດ, ລີຕີອອມເຊນັດ, ກາລິອອມອາເຊຕີຊາລິຊິລັດ, ນາຕຣີອອມອາສຄໍບັດ, ກາລິອອມໂບຣມົວ, ນາຕຣີອອມຄລໍລົວ, ອາລູມິນີອອມອີໂອດດົວ, ນາຕຣີອອມຊາຍານົວ, ກາລິອອມຟລູອໍລົວ, ອາລູມິນີອອມອາເຊນົວ, ນາຕຣີອອມນີຕົວ, ລີຕີອອມຟົດສະຝົວ, ກາລິອອມຊີລີນົວ, ອາໂມນີອອມຊຸນຝົວ. ໂຕນີ້ຜິດເດີ ອັນນີ້ຈະບໍ່ມີໂຕນີ້ເນາະ, ອາໂມນີອອມຊຸນຝົວ, ການຊີອອມທີໂອຊາຍານົວ. ອັນນີ້ຈະເປັນເກືອອົມນ້ຳ ຫຼືວ່າເຮົາເອີ້ນວ່າເກືອເມັດມະນີໂຕນີ້ນະ. ທົ່ງຊຸນຟັດຫ້າຮີດັດ, ຮີດັດນີ້ແປວ່ານ້ຳເນາະ, ໝາຍຄວາມວ່າຫ້າໂມເລກຸນຂອງນ້ຳເນາະ, ທົ່ງຊຸນຟັດຫ້າຮີດັດ. ໂຕນີ້ກະການຊີອອມຊຸນຟັດສອງຮີດັດ, ນາຕຣີອອມກາກໂບນັດ 10 ຮີດັດ, ມາເຢຊີອອມຄລໍລົວຫົກຮີດັດ, ກາລິອອມອາລູມິນີອອມຊຸນຟັດ 24 ຮີດັດ. ໂຕນີ້ຫຼາຍຄົນອາດຈະອ່ານວ່າກາລິອອມຊຸນຟັດ ອາລູມິນີອອມຊຸນຟັດ 24 ຮີດັດ, ແຕ່ວ່າເຮົາບໍ່ອ່ານແບບນີ້. ເຮົາຈື່ວ່າຫ້າອາຊິດນີ້ມັນເປັນຫ້າອາຊິດຊະນິດດຽວກັນ. ສະນັ້ນເຮົາຈະອ່ານຊື່ໂລຫະສາກົນ ຈະອ່ານວ່າກາລິອອມ ແລ້ວກະອາລູມິນີອອມ ແລ້ວຈຶ່ງອ່ານແຕ່ຊຸນຟັດນີ້ບາດດຽວເນາະ, ແລ້ວຈຶ່ງລົງທ້າຍດ້ວຍ 24 ແລ້ວກະຮີດັດເນາະ. ຕໍ່ໄປໂຕນີ້ກໍຄືກັນ, ອັນນີ້ຫ້າອາຊິດກໍຄືຄລໍລົວນີ້ມັນຄືກັນ, ສະນັ້ນເຮົາຈະອ່ານວ່າກາລິອອມ ແລ້ວກະມາເຢຊີອອມຄລໍລົວຫົກຮີດັດເນາະ. ຕໍ່ໄປຂໍ້ທີ 90 ອັນນີ້ຈະນາຕຣີອອມຮີໂດກາກໂບນັດ, ກາລິອອມນາຕຣີອອມຮີໂດຟົດສະຟັດ, ມາເຢຊີອອມຮີໂດກຊິດໂບຣມົວ, ກາລິອອມຮີໂດຟົດສະຟິກ. ກະໝົດສ່ຳນີ້ເນາະ. ກະຖ້າວ່າ ອັນນີ້ກະສະເພາະແຕ່ນັກຮຽນ ມ.4 ເນາະ ໂຕນີ້. ຖ້າວ່າພວກນ້ອງຈຳແນກຍາກ ອາຈານຊິບອກກ່ຽວກັບ ໃຫ້ໄປອ່ານກ່ຽວກັບອາຊິດທີ່ເອົາລົງກ່ອນເນາະ, ເພາະວ່າເກືອນີ້ຈະໄດ້ມາຈາກໂລຫະໄປຈັບກັບຮີໂດ ຫຼືວ່າໄປແທນທີ່ຮີໂດເຊນໃນອາຊິດເນາະ. ສະນັ້ນ ອາຊິດທີ່ລົງທ້າຍດ້ວຍຄຳວ່າຮີດິກເນາະ ເວລາກາຍເປັນເກືອຈະເອີ້ນວ່າ ຈະປ່ຽນຊື່ວ່າເປັນອົວເນາະ, ຕົວຢ່າງວ່າອາຊິດຄລໍຮີດິກເນາະ, ເວລາເປັນເກືອ ນາຕີໄປແທນທີ່ຮີໂດ ເຮົາຈະອ່ານວ່ານາຕຣີອອມຄລໍລົວເນາະ. ຕົວຢ່າງອາຊິດໂບຣມຮີດິກຄືກັນ, ເວລາໂລຫະໄປຈັບ ຕົວຢ່າງວ່າກາລີໄປແທນທີ່ຮີໂດໃນອາຊິດໂບຣມິກເນາະ, ອາຊິດໂບຣມຮີດິກ ເຮົາຈະອ່ານວ່າກາລີໂບຣມມົວ. ຄຳວ່າຮີດິກເວລາເປັນເກືອຈະເອີ້ນວ່າເປັນສະຫຼະອົວໂລດເນາະ, ກາຍເປັນອົວໂລດ. ຕົວຢ່າງອາຊິດອີໂອດຮີດິກເນາະ, ເວລາໂລຫະໄປແທນທີ່ຮີໂດໃນອາຊິດນັ້ນ ເຮົາຈະເອີ້ນກາຍເປັນ ຕົວຢ່າງວ່າເອົາການຊີກໍໄດ້, ເຮົາຈະອ່ານວ່າການຊີອອມອີໂອດດົວ, ຮີດິກນີ້ຈະກາຍເປັນອົວໂລດເນາະ. ແລະ ອາຊິດທີ່ລົງທ້າຍດ້ວຍເອີ, ຕົວຢ່າງວ່າອາຊິດຄລໍເລີ ຫຼືວ່າອາຊິດນີເຕີ, ອາຊິດຟົດສະຟໍເລີ, ເປັນຈັ່ງຊີ້ນະ. ເວລາກາຍເປັນເກືອ ເລີນີ້ຈະເປັນລິກ, ສະຫຼະເອີກາຍເປັນສະຫຼະອິກ. ຕົວຢ່າງວ່າອາຊິດນີເຕີ ເວລານາຕີໄປແທນທີ່ຮີໂດໃນອາຊິດ ຈະອ່ານວ່ານາຕີອອມນີຕິກເນາະ, ຈາກເອີກາຍເປັນອິກເນາະ. ອາຊິດໃດທີ່ລົງທ້າຍດ້ວຍເອີ ເວລາໂລຫະໄປແທນທີ່ຮີໂດໃນອາຊິດນັ້ນຈະກາຍເປັນອິກເນາະ. ແລະກະອາຊິດທີ່ລົງທ້າຍດ້ວຍອິກ ຕົວຢ່າງວ່າອາຊິດຊຸນຟູຣິກ, ອາຊິດນີຕຣິກ, ອາຊິດກາກໂບນິກ ແບບນີ້ເນາະ. ເວລາໂລຫະໄປແທນທີ່ຮີໂດເຊນໃນອາຊິດນັ້ນ ຈະປ່ຽນຈາກອິກກາຍເປັນອັດ, ສະຫຼະອິກກາຍເປັນສະຫຼະອັດ. ຕົວຢ່າງອາຊິດຊຸນຟູຣິກເນາະ, ເວລານາຕີໄປແທນທີ່ຮີໂດເຊນໃນອາຊິດນັ້ນ ຈະປ່ຽນເປັນນາຕຣີອອມຊຸນຟັດ ຫຼືວ່າ ຕົວຢ່າງວ່າອາຊິດກາກໂບນິກ ເວລາການຊີອອມໄປແທນທີ່ຮີໂດໃນອາຊິດ ກໍປ່ຽນວ່າການຊີອອມກາກໂບນັດ. ແລະ ຢາກໃຫ້ພວກຫຼານຈື່ໃຫ້ໄດ້ວ່າ ຄຳວ່າຮີດິກໃນອາຊິດ ເວລາເປັນເກືອຈະກາຍເປັນສະຫຼະອົວ, ອົວ. ຄຳວ່າເອີໃນອາຊິດ ເວລາກາຍເປັນເກືອຈະປ່ຽນເປັນອິກ ຫຼືວ່າສະຫຼະອິກເນາະ. ແລະ ຄຳວ່າອິກ ລົງທ້າຍດ້ວຍອິກ ຫຼືວ່າສະຫຼະອິກ ເວລາກາຍເປັນເກືອຈະປ່ຽນເປັນອັດເນາະ ຫຼືວ່າສະຫຼະອັດ. ຈື່ຕົວນີ້ໄດ້ກໍຖືວ່າເຮົາອ່ານຊື່ຈະງ່າຍຂຶ້ນ ແລ້ວກໍງ່າຍທີ່ສຸດເລີຍເນາະ ຖ້າເຮົາຈື່ໄດ້ຕົວນີ້ເນາະ. ເຮົາຈື່ໄດ້ແຕ່ອາຊິດ ເຮົາກໍອ່ານໄດ້ຊື່ຂອງເກືອ ແລ້ວກໍໂລຫະແຕ່ລະຊະນິດກໍຖືວ່າເອົາມາແທນທີ່ທາງໜ້າ ແລ້ວກໍທາງຫຼັງກໍລົງທ້າຍຄືເກົ່າໝົດເນາະ. ຕົວຢ່າງວ່າ ເຮົາຈະປ່ຽນແຕ່ໂລຫະທາງໜ້າເທົ່ານັ້ນເນາະ. ສະນັ້ນກໍໝົດແຕ່ເທົ່ານີ້ເນາະ ການອ່ານຊື່ຂອງເກືອ. ຖ້າເຮົາໄດ້ອາຊິດ ກໍຖືວ່າເຮົາຈະໄດ້ເກືອໄປນຳເນາະ. ແລ້ວສ່ວນການອ່ານຊື່ຂອງບາເຊີກໍຈະງ່າຍຂຶ້ນເນາະ ງ່າຍ ເພາະວ່າເຮົາຈື່ໂລຫະກັບຈື່ແຕ່ຈຸຮີດຣອກຊິດເນາະ. ເຮົາຈະອ່ານຊື່ໂລຫະທີ່ຂຶ້ນຕົ້ນວ່າເປັນໂລຫະຊະນິດໃດ ແລ້ວກໍຈັ່ງລົງທ້າຍດ້ວຍຮີດຣອກຊິດເນາະ. ຫຼາຍຄົນອາດຈະຈຳແນກບໍ່ໄດ້ວ່າບາເຊີເປັນແນວໃດ ອາຊິດເປັນແນວໃດ ເກືອເປັນແນວໃດເນາະ. ໃຫ້ຈື່ວ່າອາຊິດນີ້ສ່ວນຫຼາຍທາງໜ້າຈະຂຶ້ນຕົ້ນດ້ວຍຮີໂດ ແລ້ວກໍຈະມີຄຳວ່າອາຊິດຢູ່ນຳທາງຫຼັງເນາະ. ແລະບາເຊີນີ້ທາງໜ້າສ່ວນຫຼາຍຈະເປັນໂລຫະ ຫຼືວ່າທາດມູນທີ່ທຽບເທົ່າກັບໂລຫະ ແລະທາງຫຼັງຈະເປັນ OH ເນາະ. ແຕ່ຍົກເວັ້ນອີກຕົວໜຶ່ງຈະມີນີເຕີ ຫຼືວ່າອຳໂມເນຍ ຫຼືວ່າອາມິນເນາະ. ອັນນີ້ກໍເປັນບາເຊີຄືກັນ. ບາເຊີຕົວນີ້ຈະບໍ່ມີ OH ນະ ແຕ່ຕົວນີ້ເຮົາຕ້ອງຈື່ວ່າມັນເປັນບາເຊີຄືກັນ. ແລະເກືອນີ້ເຮົາຕ້ອງຈື່ວ່າແມ່ນໂລຫະໄປແທນທີ່ຮີໂດຣເຊນໃນອາຊິດ ອາດຈະແທນທີ່ໝົດ ຫຼືບໍ່ໝົດກໍຢ່າ ເຮົາຈະເອີ້ນວ່າເກືອເນາະ. ໂລຫະໄປແທນທີ່ຮີໂດຣເຊນໃນອາຊິດ ເອີ້ນວ່າເກືອໂລດເນາະ. ອາຊິດໃດກໍຢ່າ ຖ້າມີໂລຫະໄປຢູ່ນຳ ຖືວ່າເປັນເກືອໂລດເນາະ. ກະບົດຮຽນກະໝົດແຕ່ສ່ຳນີ້ເນາະ. ຖ້າວ່າຜູ້ໃດເນາະ ອາດມີພົບຊື່ ຫຼືວ່າສູດເຄມີອັນໃດບໍ່ເຂົ້າໃຈກະຖາມໄດ້ເນາະ ສາມາດອ່ານໃຫ້ໄດ້. ແລະທ້າຍນີ້ກະມີແຕ່ຝາກນຳນ້ອງໆທີ່ຕິດຕາມ ແລ້ວກະເບິ່ງເນາະ. ຖ້າວ່າອັນໃດເປັນປະໂຫຍດເຮົາກະເອົາມາໃສ່ ອັນໃດຖ້າວ່າຜິດພາດອັນໃດເຮົາກໍບໍ່ເອົາເນາະ. ເພາະວ່າກະເມື່ອກີ້ອ່ານມາກະມີຫຼາຍອັນທີ່ຜິດເນາະ ເພາະວ່າບໍ່ໄດ້ກວດເດ້ ແລ້ວກະມີແຕ່ວ່າເຮັດໄດ້ແລ້ວກະເອົາມາສອນເລີຍຈັ່ງຊີ້ນະ ມັນກະມີແນວຜິດຫຼາຍເນາະ. ສະນັ້ນຖ້າວ່າອັນໃດຜິດພາດປະການໃດກະຂໍໂທດຫຼາຍໆເນາະ.